ກອງປະຊຸມການຈັດຕັ້ງປະຕິບັດວຽກງານຮອບດ້ານ 6 ເດືອນຕົ້ນປີ 2026 ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 22 ກໍລະກົດທີ່ຜ່ານມາ ຢູ່ທີ່ຫ້ອງປະຊຸມຊັ້ນ 2 ກອງບັນຊາການທະຫານເມືອງໄຊຈຳພອນ, ໂດຍພາຍໃຕ້ການເປັນປະທານຂອງທ່ານພັນໂທ ສົມບອນ ຄຳພູບານ ກຳມະການພັກເມືອງ, ຫົວໜ້າການເມືອງ ກອງບັນຊາການທະຫານເມືອງໄຊຈຳພອນ, ມີບັນດາທ່ານຄະນະພັກ, ຄະນະກອງບັນຊາການ ຕະຫຼອດພະນັກງານນັກຮົບທົ່ວກົມກອງເຂົ້າຮ່ວມຢ່າງພ້ອມພຽງ. ໃນໄລຍະ 6 ເດືອນຜ່ານມາ, ຄະນະພັກ, ຄະນະກອງບັນຊາການແຕ່ລະຂັ້ນແມ່ນໄດ້ສຸມໃສ່ຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານພັກແຂວງ ແລະ ມະຕິຂອງຄະນະບໍລິຫານງານພັກເມືອງວາງອອກ, ຕິດພັນກັບການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່, 26 ແຜນງານ ແລະ ເຈັດລະບອບ, 18 ວຽກຂອງກອງທັບວາງອອກ, ເຮັດໃຫ້ທົ່ວເມືອງມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບໂດຍພື້ນຖານ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ປາກົດການຫຍໍ້ທໍ້ພາຍໃນສັງຄົມໄດ້ຮັບການແກ້ໄຂ, ພະນັກງານສະມາຊິກພັກຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ແມ່ນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ, ເປັນເຈົ້າການປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຖືວ່າເປັນວຽກງານຂອງໝົດທຸກຄົນໃນທົ່ວສັງຄົມ. ໃນໂອກາດດັ່ງກ່າວ, ຄະນະພັກ, ຄະນະກອງບັນຊາການ ແລະ ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນລາຍງານການຈັດຕັ້ງປະຕິບັດວຽກງານຂອງຕົນຮັບຜິດຊອບ, ພ້ອມທັງປະກອບຄຳເຫັນໃສ່ເນື້ອໃນຮ່າງບົດສະຫຼຸບ, ເຊິ່ງຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ ແລະ ວິທີແກ້ໄຂ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານຮອບດ້ານ 6 ເດືອນທ້າຍປີ 2026 ໄດ້ເຄື່ອນໄຫວຕາມແຜນເປົ້າໝາຍທີ່ວາງໄວ້. ມາຮອດຕອນທ້າຍຂອງກອງປະຊຸມ, ປະທານກອງປະຊຸມຍັງໄດ້ປະດັບຫຼຽນໃສ່ແຮງງານຊັ້ນ 1, ຊັ້ນ 2 ແລະ ຊັ້ນ 3 ໃຫ້ແກ່ນາຍ ແລະ ພົນທະຫານກອງບັນຊາການທະຫານເມືອງໄຊຈຳພອນ ທີ່ມີຜົນງານດີເດັ່ນ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະ 5 ປີ 2019 ຫາປີ 2024. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ 20 ມັງກອນ 1949 ຫາ 20 ມັງກອນ 2024, ຜົນງານດັ່ງກ່າວເປັນການປະກອບສ່ວນສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.